ສະບາຍດີນັກຮຽນທຸກໆຄົນເນາະ, ມື້ນີ້ອາຈານສັນຕິສຸກກໍຈະມາຄືເກົ່າເນາະ ສອນພາສາອັງກິດຊັ້ນ ມ.7 ເນາະ, ເປັນບົດຮຽນທີ 1 ເປັນ Unit 1 ແລ້ວກໍ Lesson 1 ຄືເກົ່າ. ແຕ່ມື້ນີ້ຈະມາອະທິບາຍໃນຂໍ້ທີ 8. ມື້ນີ້ມີເວລາກໍເລີຍຈະມາອະທິບາຍແດ່ ຄ່ອນຂ້າງເດິກພໍສົມຄວນ ເພາະວ່າຕອນນີ້ກຳລັງກະກຽມເລື່ອງການສອບເສັງຂອງນັກຮຽນຊັ້ນມັດທະຍົມສາທິດເນາະ, ຄົນຫູໜວກ ດົງຄຳຊ້າງ ກຳລັງກະກຽມໂຕນີ້ຢູ່ ເຊິ່ງເລີຍບໍ່ມີເວລາທີ່ຈະມາອັດຄລິບໂຕນີ້. ເອົາລະ ມື້ນີ້ເຮົາຈະເຂົ້າມາເບິ່ງໃນຂໍ້ທີ 8. ສຳລັບພາກສ່ວນຂອງຂໍ້ທີ 8 ນີ້ຈະເປັນພາກສ່ວນຂອງ listen ເນາະ and complete ກໍຄື listening ນັ້ນແຫຼະ ຄືພາກສ່ວນຂອງການຟັງ ກໍຄືຫຼັງຈາກຟັງແລ້ວ ແລ້ວກໍຕື່ມຄຳສັບໃສ່ແຕ່ລະອັນເນາະ, ແຕ່ລະອັນເພິ່ນບອກວ່າຈັ່ງຊີ້ເນາະ, instruction ຂອງເພິ່ນວ່າ listen to the teacher ເນາະ, ຟັງຄູສອນ and complete the text below ແລ້ວກໍເຮັດໃຫ້ບົດຄວາມເນາະ ຂ້າງລຸ່ມນີ້ ຫຼືວ່າເຕັກຂ້າງລຸ່ມນີ້ເນາະ. The first one has been done for you ກໍຄືອັນທີໜຶ່ງແມ່ນແລ້ວແລ້ວເນາະ ສຳລັບພວກເຮົາ. ໂຕນີ້ແມ່ນເພິ່ນຈະເອົາມາຈາກບົດອ່ານບົດທີ 7 ເນາະ, ຖ້າວ່າພວກເຮົາບໍ່ໄດ້ຟັງ ພວກເຮົາກໍຈະສາມາດໄປເບິ່ງໃນບົດອ່ານບົດທີ 7 ໄດ້ເນາະ, ອັນດຽວກັນເລີຍ. ບັດນີ້ເຮົາມາເບິ່ງໃນກິດຈະກຳໂຕນີ້ກໍແລ້ວກັນເນາະ. ໃນຂໍ້ທີ 1 ເພິ່ນບອກວ່າເນາະ general ຄືທົ່ວໄປ, education ຄືການສຶກສາ in Laos consists of preschool, primary school and ເນາະ, ໂຕນີ້ເຮົາຈະຕື່ມຫຍັງເຂົ້າເນາະ, ສຸດທ້າຍມານີ້ ເຮົາກໍຕ້ອງຕື່ມຄຳວ່າເນາະ secondary school ໃສ່. ດຽວອາຈານຈະຂ້າມມາໜ້ານີ້ໃຫ້ເນາະ, ອັນນີ້ໜ້າຈະ edit ໄດ້. ໂອເຄ ອັນນີ້ເຮົາກໍພິມໃສ່ຄຳວ່າເນາະ secondary school ເນາະ, ໃສ່ຄຳວ່າ secondary ກໍພໍແລ້ວເນາະ ເພາະວ່າ school ມີຄຳຕໍ່ໄປ. ບັດນີ້ຕໍ່ໄປເນາະ most children ເດັກນ້ອຍສ່ວນຫຼາຍ in Laos start their education at about ຂໍ້ທີ 3 ນີ້ເຮົາຕື່ມຫຍັງເຂົ້າເນາະ years old ເນາະ. Number 3 ສຳລັບນີ້ເດັກນ້ອຍສ່ວນຫຼາຍແມ່ນ start ເລີ່ມໂຮງຮຽນ ເຂົ້າຮຽນໃນອັນນ່າ ເລີ່ມການສຶກສາຂອງພວກເຂົາໃນອາຍຸຈັກປີ years old. ໂຕນີ້ເຮົາອາດຈະໃສ່ຄຳວ່າ 3 ເນາະ, ໃນຕາມບົດເລື່ອງແມ່ນ 3 years old when they enter ເມື່ອພວກເຂົາ enter ກໍຄືເຂົ້າ preschool ເມື່ອພວກເຂົາເຂົ້າຮຽນໃນໂຮງຮຽນ preschool ຫຼືໂຮງຮຽນກຽມປະຖົມຫັ້ນ ຫຼືວ່າອະນຸບານເນາະ. Preschool takes 3 years ເນາະ, preschool ຄືໂຮງຮຽນກຽມກ່ອນໄວຮຽນວ່າຊັ້ນນະ, ກ່ອນໄວຮຽນຫັ້ນ ຫຼືໂຮງຮຽນອະນຸບານຫັ້ນນະ ແມ່ນຈະໃຊ້ເວລາຮຽນຢູ່ 3 ປີ. And ອັນນີ້ມີຄຳວ່າ and ເນາະ children for primary school ອັນນີ້ຄຳວ່າ and children for primary school ອັນນີ້ເຮົາຊິໃສ່ຫຍັງ and ອັນນີ້ເຂົາໃຊ້ຄຳວ່າ prepare ເນາະ ແລະກໍເປັນການກະກຽມເນາະ prepare ການກະກຽມ children ເດັກນ້ອຍເນາະ ສຳລັບຊັ້ນໂຮງຮຽນປະຖົມເນາະ children ຕໍ່ໄປ ອັນນີ້ເຮົາຈະໃຊ້ຄຳວ່າ ອາຈານຄິດວ່າໜ້າຈະແມ່ນ study ເນາະ study at primary school ເນາະ, ນັກຮຽນເດັກນ້ອຍແມ່ນເຂົ້າຮຽນໃນຊັ້ນປະຖົມ from about 6 to 11 years old ເນາະ, ເລີ່ມຈາກອາຍຸຕັ້ງແຕ່ 6 ປີເຖິງ 11 ປີ. A total of 5 ອັນນີ້ເຮົາໃສ່ກັນຫຍັງ a total of 5 ເນາະ 5 years ເນາະ, ໃສ່ຕົວນີ້ 5 years ເຊິ່ງເປັນເວລາທັງໝົດ 5 ປີເນາະ years ຕົວນີ້ໃສ່ s 5 years. ອັນແລ້ວກໍມີຈ້ຳເມັດຕໍ່ເນາະ ເພາະວ່າເຮົາມາເບິ່ງຕົວນີ້ primary education ຕົວນີ້ເປັນປະໂຫຍກໃໝ່ແລ້ວເນາະ ຕ້ອງມີຈ້ຳເມັດກ່ອນ is in Laos ອັນນີ້ primary education is ອາຈານຄິດວ່າໜ້າຕົວນີ້ຈະແມ່ນ compulsory ເນາະ, ໜ້າຈະເປັນການສຶກສາພາກບັງຄັບເນາະ. Compulsory ສະກົດ C O M P ແມ່ນຫຍັງເນາະ U L S O R Y ເນາະ ປະມານນີ້ compulsory in Laos ເນາະ. ການສຶກສາຊັ້ນປະຖົມແມ່ນເປັນການສຶກສາພາກບັງຄັບໃນປະເທດລາວ. After ເນາະ ຫຼັງຈາກ finishing primary education ຫຼືວ່າ school ກໍໄດ້ເນາະ, ອັນນີ້ອາຈານໃຊ້ຄຳວ່າ finishing primary school ຫຼືວ່າ primary education ອັນນີ້ອາຈານໃຊ້ວ່າ primary school ຫຼັງຈາກຮຽນຈົບໃນຊັ້ນປະຖົມແລ້ວເນາະ, ໂຮງຮຽນຊັ້ນປະຖົມ ຫຼືວ່າການສຶກສາຊັ້ນປະຖົມກໍໄດ້ເນາະ, ໃສ່ education ກໍໄດ້ ຫຼືວ່າໃສ່ school ກໍໄດ້ເນາະ, ທັງສອງແບບ. They go to secondary school ພວກເຂົາກໍໄປຮຽນຕໍ່ໃນຊັ້ນມັດທະຍົມ ຕໍ່ຊັ້ນມັດທະຍົມ ເປັນຊັ້ນມັດທະຍົມຕອນປາຍ which takes 7 years ເນາະ to ເນາະ ຕົວນີ້ແມ່ນໃຊ້ເວລາຢູ່ໃນການຮຽນຢູ່ປະມານເນາະ 7 ປີ, ບໍ່ແມ່ນປະມານ, ໃຊ້ເວລາຮຽນຢູ່ທີ່ 7 ປີ. 7 years ເນາະ to finish ເນາະ, ນີ້ເຮົາໃຊ້ຄຳວ່າເນາະ to finish ໃນຕົວນີ້. 4 years for ອັນນີ້ກໍໃຊ້ຄຳວ່າ upper lower ເນາະ, ໃຊ້ຄຳວ່າ lower ກ່ອນ ໃນຊັ້ນມັດທະຍົມ ໂຮງຮຽນມັດທະຍົມຕອນຕົ້ນ and school and 3 years for ອີ່ຫຍັງ upper ເນາະ, ນີ້ກໍໃຊ້ upper secondary school ສຳລັບຊັ້ນມັດທະຍົມຕອນປາຍ. Normally, students complete their educations at the age of about 18. ໂດຍປົກກະຕິແລ້ວແມ່ນນັກຮຽນຈະຮຽນຈົບການສຶກສາຂອງພວກເຂົາແມ່ນໃນຊ່ວງອາຍຸປະມານ 18 ປີ. Students who pass the final exam ນີ້ exam ນີ້ຕ້ອງເປັນໃສ່ final exams ເນາະ, ໃສ່ s ເຂົ້າໄປ. In secondary school ອັນນີ້ເຂົາໃສ່ຫຍັງ the secondary school certificate ເນາະ, certificate ກໍຄືໃບປະກາສະນີຍະບັດຈົບຊັ້ນມັດທະຍົມ. ອັນນີ້ເຮົາໃສ່ຂໍ້ທີ 12 ນີ້ ເຮົາຈະໃສ່ຄຳວ່າເນາະ school receive ເນາະ, receive the secondary school ນີ້ເຂົາໃສ່ຄຳວ່າ in secondary school. Receive the secondary school ອາຈານຄິດວ່າ exam who final exam secondary school receive ໂອເຄ ໂອ້ ຂຽນສະກົດຜິດເນາະ, ຕ້ອງ E I V E ເນາະ receive ໂອເຄ ກໍຈະໄດ້ຮັບໃບເນາະ, ຄຳວ່າ receive ແປວ່າໄດ້ຮັບ. ຕໍ່ໄປແມ່ນຂໍ້ແຖວຕໍ່ໄປແມ່ນຈະເວົ້າກ່ຽວກັບ students who ອັນນີ້ເຂົາໃຊ້ຄຳຫຍັງ the entrance exam, entrance examination ຫຼືວ່າ entrance exams ເນາະ, ໃສ່ s ເຂົ້າໄປ entrance exams. ອັນນີ້ເຮົາ ການສອບເສັງຕົວນີ້ມັນຈະບໍ່ແມ່ນມີແຕ່ການ entrance exam ຈະບໍ່ມີພຽງແຕ່ເສັງອັນດຽວເດ້, ເຮົາຕ້ອງໃສ່ s ນຳເດີ້. Students who ອັນນີ້ pass ເນາະ the entrance examination can continue their education ເນາະ, ກໍສາມາດສືບຕໍ່ການຮຽນ ການສຶກສາການຮຽນຂອງພວກເຂົາໄດ້. ອັນນີ້ແມ່ນເຮົາໃຊ້ຄຳວ່າ after ທີ່ຈິງກໍຄຳນີ້ບໍ່ໜ້າຈະເອົາເຂົ້າມາເນາະ after secondary school ເພາະວ່າມັນບໍ່ກ່ຽວຂ້ອງກັບການສຶກສາ ຈະເປັນ preposition. ຄຳສັບຂອງເພິ່ນທີ່ເຮົາຕື່ມໃສ່ນີ້ ມັນກໍຈະມີຫຼາກຫຼາຍເນາະ. ໂອເຄ ມາຕໍ່ກັນຕໍ່. The highest level of education ການສຶກສາສູງສຸດຂອງ ລະດັບການສຶກສາທີ່ສູງສຸດແມ່ນ ອັນນີ້ເຂົາໃຊ້ຄຳວ່າ university ເນາະ university ເນາະ ລະດັບມະຫາວິທະຍາໄລ. This take 4 to 6 years ເຊິ່ງໃຊ້ເວລາຮຽນເນາະ ປະມານ 4 ເຖິງ 6 ປີ. Students who do not want to go to university can go to vocational or technical schools. ນັກຮຽນທີ່ບໍ່ຕ້ອງການໄປຮຽນຕໍ່ມະຫາວິທະຍາໄລເນາະ ກໍສາມາດເຂົ້າໄປຮຽນຕໍ່ຢູ່ທີ່ໂຮງຮຽນເຕັກນິກ ຫຼືວ່າໂຮງຮຽນວິຊາຊີບກໍໄດ້ which take 3 years ເຊິ່ງໃຊ້ເວລາຮຽນ 3 ປີ. Another option ເນາະ ທາງເລືອກໜຶ່ງ is vocational hand on ອັນນີ້ ແລະ ອີກທາງເລືອກໜຶ່ງກໍແມ່ນການໄປຮຽນຝຶກອົບຮົມເນາະ ທັກສະສີມືແຮງງານເນາະ vocational hand on ທັກສະສີມືແຮງງານ. ອັນນີ້ເຂົາໃຊ້ຄຳວ່າຝຶກອົບຮົມ ໃຊ້ຄຳວ່າ training ໂອເຄ ຝຶກອົບຮົມທັກສະສີມືແຮງງານ for a particular job ເນາະ ໂດຍເພື່ອໃຊ້ກັບອາຊີບສະເພາະອັນໃດອັນໜຶ່ງ. ກໍຢູ່ປະມານນັ້ນເນາະ. ນັ້ນຄືທັງໝົດຂອງຕົວນີ້ ກໍຢູ່ປະມານນີ້ 16 ຂໍ້. ໂອເຄ.